ບັກເລະມັນກໍມາ. ຫຶ? ຍ່ຽງຫັ້ນເດ. ເຈົ້າຊິເມືອຫຼືເຈົ້າຊິນອນ? ຖາມຢູ່ ໃຫ້ລາວເວົ້າ. ຈັກແມ່ນ. ຂອງຄົນນັ້ນກໍຢາກໄດ້ຜົວ ແຕ່ວ່າບໍ່ຫານຄຸຍກັນ ບໍ່ວ່າ ຄືອຸ່ນໃໝ່ແລ້ວໜ້ອຍດຽວ. ກິນໜ້ອຍດຽວຊິມີໃຜມີແຮງ. ຫານຄຸຍ ເພາະວ່າມີຄົນຈັກ ສາວມາຖາມເອົາ ເອົາ ກໍຄົນກໍຢາກ ຢູ່ກໍບໍ່ຈົ່ມ ຢູ່ກໍບໍ່ຈົ່ມ ຂ້ອຍຈົ່ມຢູ່ເລື້ອຍໆ ກໍໄດ້. ເຈົ້າຫັ້ນ ເຂົາກໍຍັງເວົ້າຢູ່ເດີ ນ້ອງພັນ ວັງໄດເພິ່ນເວົ້າ ວັງບຸນຫັ້ນນະ ເອົາມາສາກ ເດັກກໍສຳພັນໄປຫາເຈົ້າ ຫຼາຍເທື່ອເຂົາຊິໄປເຮັດ ແລ້ວລູກຂ້ອຍ ໄປນຳເຈົ້າ. ສະພານເນາະ. ສະພານເຂົາງຽບເດ້ ເດັກນ້ອຍຄືລູກຂ້ອຍວ່າ ໂອ້ ບັດນີ້ກິນເບຍນຳກັນ ເຂົາເວົ້າໄປຫຼາຍຢ່າງ ພວກວ່າ ເອົາ ມີແຕ່ພ້ອງ ຈາກເຂົາເມືອ ມາໃຫ້ສະພານ ສະພານ ກິນມັນເບິດກ່ອນຕິແມ່ ກິນນ້ຳລອງນ້ຳບໍ່? ຜົມ ໃກ້ບໍ່ ໃກ້ບໍ່ຄັນ ເອົາມາຕີ ໄປແລ້ວວ່າ ສາວ ສາວ ສາວວ່າໃກ້ບໍ່ຄັນ ເອົາມາຕີ ບໍ່ໃຫ້ຕີ ເກົ່າລະ. ບຸນແລ້ວບໍ່ໃສ່ ເທື່ອສອງກັນຢູ່ເດ້ ສົງການ ສົງການ ເຂົ້າປ່າ ໄປສົງການ ດີ ດີ ມາຖົງຢາງ ໃສ່ໄດ້ໝົດ ສ່ຳ 5,000 ເອົາໄປປູກເບິ່ງວ່າຖ້າໄດ້ສີ່ຫ້າ ແບ່ງເຂົາເຮັດວ່າໄປຜູ້ປ່ວຍ ຄົນປ່ວຍສ່ຳ 5,000 ເຂົາເຮັດໃຫ້ ຕົວນີ້ມັນບໍ່ແຊບ ຫາໄອ້ມົດນີ້ ເຂົາເຮັດມາ ເຂົາແຕ່ເຂົ້າກັບນ້ຳຕົ້ມໃຫ້ເຮົາແລ້ວກໍດຽວ ແມ່ນ ແຮງແຊບບໍ່? ກິນໂລດແມ່ຕອນມັນ ຈັ່ງຊິແຂງແຮງແດ່ຈ້ະ. ເອົາ ກໍອີ່ຫຼີຈ້ະ ກິນນຳເຂົາ ໂອ້ຍ ມັນຊິໄດ້ເງິນເດ້ ຈານ 50-60 ຕັບ ໄປ ຈານ 50,000 ເຫຼືອສາມສີ່ຕອນເນາະ. ໝາກະແຊບແບບ ດູໝາບໍ່ຫຼາຍ ດູແບບເນາະ ກິນເບິດ ເງິນພາ ກິນວ່າມັນຊິໄດ້ຢູ່ 50.